ສະບາຍດີ FC ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຄນຄົນຫາກິນເນາະ. ມື້ນີ້ບ່າວເຄນກໍຊິພາໄປຕີເຜິ້ງເນາະທຸກຄົນ. FC ໂທບອກທ່ຽງນີ້ເນາະ ເພິ່ນວ່າຮອດປ່າເປັນທີ່ຮຽບຮ້ອຍແລ້ວເນາະ ກໍມາຕີເຜິ້ງກັບພານແຫຼ່ເນາະທຸກຄົນ ແລ້ວກໍບ່າວກອງ ແລະ ຄົນໃນບ້ານມີສາມຄົນເນາະ. ຊ່ວງນີ້ກໍທີມງານໄດ້ພັກຜ່ອນເນາະ ເຮົາກໍບໍ່ໄດ້ຄ່ອຍໄປປ່າໄປດົງປານໃດເນາະທຸກຄົນ ເຮົາກໍເລີຍມາຕີເຜິ້ງຕາມບ້ານວ່າຊະ. ເພິ່ນວ່າມີໃນທີມງານເຮົາກໍໄດ້ຍ່າງກ່ອນແລ້ວເນາະ ບ່າວແຫຼ່ກັບບ່າວກອງເນາະທຸກຄົນ ມານຳກັນສາມຄົນ. ນະທຸກຄົນ ຕອນນີ້ເຮົາກໍມາຮອດປ່າຮັງເຜິ້ງເປັນທີ່ຮຽບຮ້ອຍເນາະທຸກຄົນ. ເຮົາກໍຈະໄປເບິ່ງຮັງເຜິ້ງນຳກັນເລີຍທຸກຄົນ ວ່າຈະຮັງນ້ອຍຫຼືໃຫຍ່. ເພິ່ນກຳລັງມາຊີ້ບອກຈຸດເນາະທຸກຄົນເນາະ. ໄປເບິ່ງນຳບ່າວເຄນກັນເລີຍ. ທີມງານເຮົາເນາະ ສາມຄົນ ສາມຄົນຄືເກົ່າທຸກຄົນ. ຮັງເຜິ້ງ ມັນກໍຫາມຸມໃສ່ບໍ່ໄດ້ເນາະ ແລ້ວກໍໄດ້ມຸມດຽວນີ້ແຫຼະ ເຈາະໆ ອາດຈະບໍ່ຊັດປານໃດເນາະທຸກຄົນ ພາບ. ໄປ ເຮົາໄປຫາເຮັດຄຸກກັນເລີຍທຸກຄົນ. ຈະມາເຮັດຄຸກຄືເກົ່ານັ້ນແຫຼະທຸກຄົນ ບໍ່ມີຫຍັງຫຼາຍດອກ. ແຕ່ຊ່ວງຝົນກໍຕົກເນາະ ຝົນກໍຕົກໃໝ່ໆ ແຫຼະ ບໍ່ໄດ້ດອກ. ເຮົາກໍໄດ້ໄມ້ດອກມາເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ເຮົາກໍຈະມາເກັບລວມໆ ແລ້ວກໍຈະມັດຄືເກົ່າຫັ້ນແຫຼະທຸກຄົນ. ຈະໃສ່ເຄືອດອກນະທຸກຄົນ ເພາະຊັ້ນຖ້າບໍ່ໃສ່ເຄືອດອກມັນກໍຈະບໍ່ຄວນປານໃດທຸກຄົນ. ເຫັນບໍ່ ມື້ນັ້ນພານເອງກໍພາດໄປໜ້ອຍໜຶ່ງເນາະທຸກຄົນ. ກໍບໍ່ຕິໃຫ້ໃຜດອກທຸກຄົນເລີຍ ກໍບໍ່ຕິໃຫ້ເພິ່ນໃຫ້ຫຍັງ ຕິໃຫ້ນາຍພານເອງແຫຼະ ທີ່ເຮັດບໍ່ລອບຄອບເນາະ. ເຮົາກໍໄດ້ໃບໄມ້ມາເປັນທີ່ຮຽບຮ້ອຍເນາະທຸກຄົນ. ກໍຈະປະມານນີ້ ເຮົາກໍຈະມາຫໍ່ກັບໄມ້ດອກເຮົາເນາະ ຄືເກົ່າຫັ້ນແຫຼະທຸກຄົນ ບໍ່ມີຫຍັງຫຼາຍດອກ. ໄມ້ດອກເຮົາ ບັນຍາກາດກໍຈະຝົນຕົກແດ່ຈັກໜ້ອຍເນາະທຸກຄົນ ຝົນເພິ່ງຕົກເອື້ອນເນາະ ແຕ່ຫຼີກລ່ຽງບໍ່ໄດ້ເນາະທຸກຄົນ. ພານເອງກໍຕີເລີຍ. ນີ້ໂຕນີ້ຫຼຸດ ບໍ່ທັນເຮັດຫຍັງ ຕອນນີ້ກໍມອບໝາຍໃຫ້ພານແຫຼ່ເພິ່ນເຮັດໃຫ້ເນາະທຸກຄົນ ຂຽນຄຸກຈັກໜ້ອຍພຸ້ນນະ. ດຽວພໍ້ກັບນາຍພານຢູ່ເທິງພຸ້ນແຫຼະທຸກຄົນ ວ່າໄປລຸ້ນກັນວ່າຈະມີນ້ຳ ຫຼືຊິມີລູກອ່ອນຫຼືບໍ່ເນາະທຸກຄົນ. ແຕ່ເບິ່ງກ່ອນຫັ້ນ ຮັງໜຶ່ງທຸກຄົນ ແລ້ວກະຍັງມີລູກແດ່ກະຮັງໜຶ່ງໂຕອ່ອນເນາະທຸກຄົນ. ໄປ ຕອນນີ້ກະເຮົາເຮັດຄຸກເປັນທີ່ແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ກະຈະປະມານນີ້ ໃສ່ຊາຍຮຽບຮ້ອຍ. ຕີເຜິ້ງເນາະທຸກຄົນ ມັນກະບໍ່ຄ່ອຍມີຫຍັງ ເພາະວ່າເພິ່ນໄດ້ໂທເອົາຫວ່າງຊ່ວງທ່ຽງໆເນາະທຸກຄົນ ກະບ່າວເຄນເອງກະບໍ່ໄດ້ກຽມອີ່ຫຍັງມາເນາະທຸກຄົນ ກະຊິໄດ້ໃສ່ເສື້ອແຂນສັ້ນຄືເກົ່ານີ້ລະ. ມັນກະທັນຫັນເນາະທຸກຄົນ ທີແລກວ່າຊິບໍ່ມາແຫຼະ ພໍດີບ່າວເຄນກໍບໍ່ຄ່ອຍມີເວລາແດ່ນະທຸກຄົນ ກໍເລີຍວ່າໄດ້ຊ່ຳນີ້ກໍເອົາໄປກ່ອນເນາະທຸກຄົນ. ກໍຈະລຳບາກແດ່ຈັກໜ້ອຍແຫຼະ ເຮົາພາຍທາງຂຶ້ນເນາະ ບໍ່ຄືໃສ່ກະຖົງທີ່ ຄືທີ່ບ່າວເຄນເອົາແຕ່ລະຊຸດເນາະ ເຮົາກໍໃສ່ຖັງຊຸດນີ້ທຸກຄົນ. ໄລຍະຕົ້ນເນາະ ສູງພໍສົມຄວນລະທຸກຄົນ. ໂອ້ ຮັງເຜິ້ງນີ້ບໍ່ ສີວ່າດຳໆ ພຸ້ນລະ ກໍຢູ່ລະຫວ່າງໄດ້ 10 ກວ່າແມັດ 14 15 ແມັດ ໜ້າຈະໄດ້ນະທຸກຄົນ ສູງເຕີບຫັ້ນລະ. ລະຫວ່າງລໍພານແຫຼ່ເຮັດຄຸບເນາະທຸກຄົນ ເຮົາກໍຈະມາຈູດຄຸບໂຕນີ້ໄວ້ຖ້າເລີຍ ເພາະວ່າໄມ້ມັນກໍຢາກຊຸ່ມແດ່ນະທຸກຄົນ ຝົນກໍຕົກ ເຮົາກໍຈະຈູດຄຸບລໍພານແຫຼ່ເນາະທຸກຄົນ. ເຮົາກໍມາຈຸດຄຸກໄປເລີຍເນາະທຸກຄົນ. ລໍພັນແຫຼເພິ່ນກໍເຮັດຄຸກເອົາອີກຄຸກໜຶ່ງເນາະທຸກຄົນ. ມັນຕ້ອງກັນດີກວ່າແກ້ວ່າຊັ້ນຊະ. ເຮົາປະໝາດບໍ່ໄດ້ເດີທຸກຄົນ. ມັນກະ ກົບກະຢາກຈູດຕິດຍາກແດ່ເນາະທຸກຄົນ ໄມ້ມັນກະຢາກສຸມເນາະ ກະຈະລຳບາກແດ່ເນາະທຸກຄົນ. ຂະໜາດວ່າບ່າວເຄນເອົາຢາງໃສ່ເດ້ທຸກຄົນ ກະຍັງຢາກຍາກທຸກຄົນ. ຕອນນີ້ກະຄຸບເຮົາຕິດແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ພ້ອມຂຶ້ນທຸກຄົນ. ໄປ ລຸຍນີ້. ຕອນນີ້ເຮົາກະ ບ່າວເຄນກະໄດ້ຂຶ້ນມາຮອດຮັງເປັນທີ່ຮຽບຮ້ອຍເນາະທຸກຄົນ. ກະລູກອ່ອນກະງາມຢູ່ທຸກຄົນ. ຫົວນ້ຳກະຈະບໍ່ຫຼາຍປານໃດເນາະ ຊ່ວງນີ້ກະ ມັນກະໃກ້ຈະປິດລະດູແລ້ວເນາະທຸກຄົນ. ລູກອ່ອນງາມໆເລີຍເນາະທຸກຄົນ. ສຳລັບລູກອ່ອນມື້ນີ້ບ່າວເຄນຂໍເນາະທຸກຄົນ. ຈະຫາມຸມຕັ້ງຄລິບ ຈັກຊິຕັ້ງຢູ່ໃສເນາະທຸກຄົນ. ຫາມຸມຕັ້ງຄລິບຍາກເນາະ ເພາະວ່າບ່າວເຄນເອງກໍໃຊ້ໂທລະສັບ ເຮົາບໍ່ໄດ້ໃຊ້ກ້ອງເນາະ ມັນກະຈະລຳບາກແດ່ຈັກໜ່ອຍເນາະທຸກຄົນ. ກະຜິດພາດບໍ່ໄດ້ກະຂໍໂທດຂໍອະໄພນຳ FC ຫຼາຍໆເນາະທຸກຄົນ ເພາະວ່າຫາມຸມຕັ້ງໃຫ້ບໍ່ໄດ້ເນາະທຸກຄົນ. ນາຍພານກໍຊິພະຍາຍາມຕັ້ງກ້ອງໃຫ້ທຸກຄົນໄດ້ເບິ່ງເນາະທຸກຄົນ. ນີ້ທຸກຄົນ ຫົວນ້ຳ ກະຫຼັງຈາກທີ່ແມ່ອອກແລ້ວເນາະ ກະບ່າວເຄນກະບໍ່ມີຫຍັງຫຼາຍແລ້ວທຸກຄົນ. ບ່າວເຄນກະຈະຂໍຕັດລູກອ່ອນແລ້ວກໍສາກ່ອນເນາະທຸກຄົນເນາະ ເພາະວ່າພານເອງກະວ່າຊິຫາບ່ອນຕັ້ງກ້ອງໃຫ້ໄດ້ນະ ແຕ່ວ່າມັນຕັ້ງຍາກເນາະທຸກຄົນ ຈັກຊິເຮັດຈັ່ງໃດແຫຼະ. ໃຈກໍຢາກໃຫ້ທຸກຄົນໄດ້ເບິ່ງຫັ້ນແຫຼະເນາະທຸກຄົນ. ແຕ່ມັນຈະເປັນຈັ່ງໃດກໍພໍ້ກັນຢູ່ກະລ່າງເນາະທຸກຄົນເນາະ. ຈະໄດ້ໜ້ອຍຫຼືຫຼາຍກໍໄປພໍ້ກັນຢູ່ກະລ່າງ ເພາະວ່າມັນຫາບ່ອນທີ່ຕັ້ງກ້ອງບໍ່ໄດ້ເນາະທຸກຄົນ. ທຸກຄົນເອີຍ ຕອນນີ້ກໍບ່າວເຄນໄດ້ປາດເຜິ້ງແລ້ວເປັນທີ່ຮຽບຮ້ອຍເນາະທຸກຄົນເນາະ. ກໍຈະໄດ້ສ່ຳພໍກິນເນາະທຸກຄົນ. ນ້ຳກໍຈະບໍ່ປານໃດເນາະ ລະດູນີ້ມັນກະຄ່ອຍເດືອນ 7 ແລ້ວວ່າຊະ ຄ່ອຍເດືອນ 6 ວ່າຊະ ມໍ່ໆເຂົ້າເດືອນ 7 ນະທຸກຄົນ. ຊິເປັນຈັ່ງໃດກໍໄປພໍ້ກັນຢູ່ກະລ່າງພຸ້ນແຫຼະທຸກຄົນ. ບ່າວເຄນໄດ້ລົງມາຮອດກະລ່າງເປັນທີ່ຮຽບຮ້ອຍເນາະ. ສ່ວນຖັງເຜິ້ງເຮົາກໍໃຫ້ທີມງານຖືອອກກ່ອນແຫຼະເນາະທຸກຄົນ ເພາະວ່າບ່າວເຄນຍັງລົງມາຕວດສອບຄວາມຮຽບຮ້ອຍເນາະ ຢ້ານວ່າໄຟໄໝ້ໄຟລົນເນາະທຸກຄົນ. ກໍບໍ່ຫຼາຍປານໃດເນາະທຸກຄົນ ກໍພໍໄດ້ກິນຢູ່ ເພາະວ່າເພິ່ນຫ້າງໄປກໍສ່ວນໜຶ່ງເນາະ. ເຮົາກໍມາມື້ນີ້ກໍສາມຄົນເນາະ ກໍມາເອົາມື້ນີ້ກໍບໍ່ໄດ້ກວ້າງໄດ້ໄກປານໃດດອກທຸກຄົນ ກໍຊາຍປ່າລຽບບ້ານຂອງເຮົາເອງຫັ້ນແຫຼະເນາະທຸກຄົນ. ໄປເບິ່ງນຳກັນອີກເທື່ອໜຶ່ງເນາະ ວ່າຈະແບ່ງກັນແນວໃດແນວໃດເນາະທຸກຄົນ. ແລ້ວກໍໄດ້ໜ້ອຍຫຼືຫຼາຍກໍໄປເບິ່ງນຳກັນອີກເທື່ອໜຶ່ງເນາະ. ທີມງານເຮົາກໍໄດ້ກວດເບິ່ງເນາະທຸກຄົນ ນີ້ກໍບໍ່ມີໃຜ ກໍນາຍພານແຫຼະ ແລ້ວກໍບ່າວກອງເນາະ. ສະບາຍດີ ສະບາຍດີ. ນີ້ທີມງານເກົ່າທີມງານເດີມເນາະ ທີ່ນາຍພານເຄີຍໄປເອົາແຕ່ລະຖ້ຽວແຫຼະທຸກຄົນ. ນ້ຳມັນກະຄືວ່າແຫຼະ ເດ້ ນ້ຳມັນປະມານຈັກໂລກໍພານແຫຼະ? 2 ໂລ 2 ໂລ. ອັນນີ້ພານແຫຼະວ່າປະມານ 2 ໂລເນາະທຸກຄົນ. ບໍ່ເກີນບໍ່ຂາດ 2 ໂລ. 2 ໂລນີ້ໄດ້ບໍ່ຂວດ? ຂວດ ຂວດຫົວເສືອເນາະ. ແມ່ນ ໜ້າຈະໄດ້ຂວດຫົວເສືອໜຶ່ງເນາະ. ສົ່ງໄປຈົ່ມບໍ່ໄດ້ໃສ່ ບາງທີພານແຫຼະກະ ໄປຊື້ນ້ຳມັນ ແລ້ວພໍດີມາພໍ້ພານເຜິ້ງເພິ່ນ ພານເຜິ້ງວ່າມາເອົາເຜິ້ງ ກໍເລີຍມານຳກັນເລີຍ. ແລ້ວບໍ່ໄດ້ປ່ຽນສົ່ງເສື້ອຊ້ຳ. ຍັງຊິມີຄລິບອີກຕໍ່ໄປເນາະພານແຫຼະເນາະ. ມີ ຍັງມີພໍ້ຢູ່ສອງຮັງ. ພໍ້ຢູ່ ຊິມີຄລິບປິດລະດູການອີກເດ້. ຮອບໜ້າຊິໄປນຳອີກເດີ. ນີ້ຄືບ່າວກອງເນາະ ຄົນໄທບ້ານ. ເບິ່ງລູກເຜິ້ງຮະ ໄວ້ໜ້າມັນໄດ້ຕິລະ ໃຫ້ FC ເບິ່ງນີ້. ໂອ້ຍ ລູກອ່ອນງາມໆເນາະທຸກຄົນ. ໄປ ໄປ ເປັນຈັ່ງໃດກໍໄປພໍ້ກັນຢູ່ຫ້າງຢູ່ຖຽງຄືເກົ່າທຸກຄົນ. ໂອເຄ ໂອເຄ. ໄປເດີ ໄປເດີ. ໄປ ຕອນນີ້ເຮົາກຳລັງຈະເດີນທາງກັບເມືອຖຽງເນາະທຸກຄົນ ຫຼັງຈາກເຮົາເອົາເຜິ້ງໄປຕຽມຮຽບຮ້ອຍເນາະ. ໂອ້ ຖືວ່າເຫິງພໍສົມຄວນທຸກຄົນ ເພາະວ່າຈູດຄຸບຍາກ ຄຸບບໍ່ຕິດທຸກຄົນເອີຍ. ແລ້ວກະ ນ້ຳກະຊິໄດ້ຢູ່ປະມານ 2 ໂລ ຄືພານແດ່ເພິ່ນວ່າເນາະທຸກຄົນ. ກະໂຕອ່ອນກະຊິໄດ້ພໍໄດ້ກິນວ່າຊັ້ນຊະ ກະແບ່ງກັນກະພໍໄດ້ຜູ້ໜຶ່ງຫຼາຍເຕີບແລ້ວທຸກຄົນ ພໍໄດ້ກິນແລງຢູ່ມື້ນີ້ທຸກຄົນ. ໄປ ເພິ່ນນີ້ກະຄ່ຳແດ່ລະ ເພື່ອນນາຍພານຊິເດີນກັບທາງກັບບ້ານອີກເນາະທຸກຄົນ. ເມືອບ້ານດ່ານນາລາວເຮົາຄືເກົ່າພຸ້ນລະ. ຕອນນີ້ເຮົາກະມາຮອດຖຽງບ່າວກອງເປັນທີ່ຮຽບຮ້ອຍເນາະ ເຮົາກະຈະມອບໜ້າທີ່ໃຫ້ເພິ່ນແບ່ງປັນເລີຍທຸກຄົນ. ກະແບ່ງປັນກະສາມສ່ວນເນາະທຸກຄົນ. ໄປ ວ່າຈະໄດ້ໜ້ອຍຫຼືຫຼາຍກະໄປເບິ່ງກັນເລີຍທຸກຄົນ. ວ່າຫັ້ນມີທຸກຄົນເລີຍ ລູກອ່ອນງາມໆເລີຍທຸກຄົນ. ກະຈະປະມານນີ້ເນາະ ກະຈະມອບໜ້າທີ່ໃຫ້ນ້າສາວລາວແບ່ງເນາະທຸກຄົນເນາະ ວ່າຈະໄດ້ຜູ້ໜຶ່ງຫຼາຍປານໃດກະມາເບິ່ງນຳກັນອີກເທື່ອໜຶ່ງເນາະ. ນ້ຳມັນກະຊິປະມານ 2 ໂລນະ ນ້ຳມັນຊິຄື ໄດ້ອັນໃດໄປ 2 ໂລ ໄດ້ຢູ່ປະມານຕຸກຫົວເສືອໜຶ່ງຂະໜາດນັ້ນ. ເພິ່ນກະຈະໄດ້ແບ່ງປັນກັນເປັນທີ່ຮຽບຮ້ອຍເນາະທຸກຄົນ ກະຈະປະມານສາມສ່ວນ ກະຈະປະມານນີ້ແຫຼະທຸກຄົນ. ແຕ່ວ່ານ້ຳມັນບ່າວເຄນຈະບໍ່ເອົານຳນະທຸກຄົນ ຈະປະໃຫ້ບ່າວກອງກັບພານແດ່ເພິ່ນເນາະ. ບ່າວເຄນກະຈະເອົາແຕ່ລູກອ່ອນມັນນະທຸກຄົນ ເພາະວ່ານ້ຳມັນກະບ່າວເຄນເອງກະຍັງພໍໄດ້ກິນຢູ່ທຸກຄົນ. ມາຮອດນີ້ກະ ພານເອງກະມອບໜ້າທີ່ໃຫ້ພານແຫຼະປັ່ນນ້ຳເຜິ້ງເນາະທຸກຄົນ ເພາະວ່າກໍບ່າວເຄນເອງຈະພາກຄລິບເອົາເນາະ ສຽງມັນກະລົບກວນຫຼາຍ ກະຂໍໂທດຂໍອະໄພນຳ FC ຫຼາຍໆເນາະ ວ່າສຽງມັນອົນວົວແຮງນະທຸກຄົນ ກະເລີຍບ່າວເຄນນີ້ກະມາພາກສຽງເອົາເນາະ. ກະນ້ຳມັນກະຊິປະໃຫ້ພານແຫຼະກັບບ່າວກອງເນາະທຸກຄົນ. ເນາະທຸກຄົນ ຫຼັງຈາກເຮົາແບ່ງກັນເປັນທີ່ຮຽບຮ້ອຍເນາະ ສາມສ່ວນກະຈະປະມານນີ້ ນ້ຳມັນກະຈະປ່ອຍໃຫ້ບ່າວແຫຼະກັບບ່າວກອງເນາະທຸກຄົນ ພານເອງຈະບໍ່ເອົາ. ນີ້ ເພາະນ້ຳມັນກະບ່າວເຄນເອງກະຍັງພໍມີໄດ້ກິນຢູ່ທຸກຄົນ ກະເລີຍຈະປ່ອຍໃຫ້ທາງບ່າວນາຍພານແຫຼະກັບບ່າວກອງເນາະ. ຫຼັງຈາກເຮົາແບ່ງລູກເຜິ້ງແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ກະທາງບ່າວເຄນເອງກະຈະໄປເມືອບ້ານເນາະທຸກຄົນ. ຫົນທາງກະເປື້ອນແຮງເນາະ ບັນຍາກາດຫຼັງຝົນຕົກເນາະທຸກຄົນ ກະຈະປະມານນີ້ແຫຼະ ທາງບ້ານນາຍພານເນາະ. ນີ້ຄືບ້ານໂພນແພງເນາະທຸກຄົນ ທີ່ບ່າວເຄນ ບ່ອນບ່າວເຄນມາຕີເຜິ້ງເນາະທຸກຄົນ. ຈະປະມານນີ້ເລີຍ. ຕັດພາບມາອີກເທື່ອໜຶ່ງເນາະທຸກຄົນ ກະຕອນນີ້ບ່າວເຄນເອງກະໄດ້ມາຮອດເຮືອນເປັນທີ່ຮຽບຮ້ອຍເນາະ. ກະລູກເຂີຍເຮົາກະຈະປະມານນີ້ເນາະ ກະໄດ້ມາ ນີ້ ເຮົາກະຈະໄປໃຫ້ແມ່ພວງເຮົາເລີຍເນາະທຸກຄົນ. ນີ້ພາກັນກິນຫຍັງແລ້ວສອງແມ່ລູກ? ນີ້ກະຄືແມ່ບ້ານຂອງບ່າວເຄນເອງເນາະ ນີ້ກະຄືລູກຊາຍເນາະ. ກິນເຂົ້າເດີ. ນີ້ເນາະ ລູກເພິ່ນກະສາມຄົນແບ່ງກັນ. ຈາກບ່າວເຄນມາຮອດເຮືອນເປັນທີ່ຮຽບຮ້ອຍເນາະທຸກຄົນ ກະບໍ່ມີຫຍັງຫຼາຍ ກະມີແຕ່ຝາກກົດໄລກົດແຊໃຫ້ບ່າວເຄນແດ່ເນາະທຸກຄົນ ເພື່ອຈະບໍ່ພາດຄລິບໃໝ່ໆເນາະ. ກະສຳລັບຄລິບນີ້ບ່າວເຄນເອງກະຈະຂໍຕົວລາໄປກ່ອນເນາະທຸກຄົນ ເຈີກັນຄລິບໜ້າເນາະ. ສຳລັບຄລິບນີ້ບ່າວເຄນຈະຂໍກ່າວຄຳວ່າສະບາຍດີທຸກຄົນ.